ປາໂທ້ ພີ່ນ້ອງເອີຍ ເຫຼົ້າໄຫໄກ່ໂຕເນາະ. ເຫຼົ້າໄຫໄກ່ໂຕ ຮີດຄອງປະເພນີລາວເດ້. ຮີດເກົ່າຄອງຫຼັງເນາະ. ອັນຊິເຮັດຈັ່ງໃດອັນນີ້ ຊິຄອບບໍ່ ຫຼືວ່າແນວໃດ? ຄອບບະ ເຈັບເປັນມັນເຊົາມັນຄະແນ ແລ້ວກໍຄອບເພິ່ນແກ້ລ້ຽງເພິ່ນ ບໍ່ໃຫ້ເພິ່ນຖາມ. ໂດຍ ໂດຍ. ເພິ່ນຖ້າບໍ່ຄອບເພິ່ນກໍຊິຄອງ. ໂດຍ ໂດຍ. ອັນກ່ອນທີ່ວ່າເຮົາຊິໄປຂອບບະຂອບບົນເພິ່ນນີ້ ເຮົາໄດ້ບາດໄວ້ຈັກມື້ແລ້ວເນາະ ຈັ່ງໄດ້ແກ້ ແກ້ບະແກ້ບົນເພິ່ນ? ປົກກະຕິກໍ 3 ວັນ ມັນຊ່ວງມັນເຊົາເຫັນຜົນແລ້ວກໍແກ້. ມາເອົາໄກ່ ສິ້ນພື້ນແພວາ ໄກ່ໂຕໜຶ່ງ ເຫຼົ້າແກ້ວໜຶ່ງ ເຂົ້າຕິບໜຶ່ງ ຢາກໍ ຢາສອງກອງ. ເປີດພາບມາມື້ນີ້ພີ່ນ້ອງເອີຍ ຟ້າແຈ້ງຈ່າງປ່າງ ພີ່ນ້ອງເອີຍ ມາມື້ນີ້ກະສາວໜູນາໄດ້ມາຫາພີ່ໆນ້ອງໆ ພີ່ນ້ອງເອີຍ ຢູ່ໃນເຂດໝູ່ບ້ານຊົນນະບົດເນາະ ທີ່ເຂດລາວໃຕ້ ພີ່ນ້ອງເອີຍ ເພິ່ນໄດ້ຈັດພິທີແກ້ບະແກ້ບົນຮີດຄອງ ທີ່ວ່າຊາວບ້ານຊາວເມືອງເພິ່ນເນາະ ເປັນບຸກຄົນທີ່ວ່າຄອບຄົວເນາະ ເພິ່ນໄດ້ແກ້ ເພິ່ນທີ່ວ່າເພິ່ນໄດ້ບະໄດ້ບົນ ພີ່ນ້ອງເອີຍ ໂດຍຍ້ອນຄວາມເຈັບຄວາມເປັນ ກະຄວາມເຊື່ອຖືເນາະ ພີ່ນ້ອງເນາະ ຮີດເກົ່າຄອງຫຼັງ ພີ່ນ້ອງເອີຍ ແຕ່ດຶກດຳບັນ ແຕ່ຍຸກປູ່ຍ່າຕາຍາຍພຸ້ນແຫຼະ ພີ່ນ້ອງເອີຍ ເພິ່ນໄດ້ທຳພິທີແກ້ບະ ພີ່ນ້ອງເອີຍ ເພາະວ່າໃນຄົວເຮືອນຂອງເພິ່ນບໍ່ສຳບາຍ ພີ່ນ້ອງເອີຍ ໄປປິ່ນໄປປົວຢູ່ໂຮງໝັດໂຮງໝໍ ຫຼືວ່າໄປທຸກໝ່ອງທຸກບ່ອນກະບໍ່ຊ່ວງບໍ່ເຊົາ ພີ່ນ້ອງເອີຍ ເລີຍວ່າມາເຮັດມາຕົບມາແຕ່ງເນາະ ຕາມຮີດຕາມຄອງທີ່ວ່າເຄີຍເຊື່ອຖືກັນມາແຕ່ດຶກດຳບັນ ແຕ່ປູ່ຍ່າຕາຍາຍພຸ້ນແຫຼະ ພີ່ນ້ອງເອີຍ ເພິ່ນວ່າຮູ້ສຶກວ່າເພິ່ນໄດ້ຄອບຮີດຄອບຄອງແລ້ວ ກະຮູ້ສຶກວ່າຄົນໃນເຮືອນໃນຊານເພິ່ນເນາະ ບໍ່ວ່າເປັນນ້ອງເພິ່ນ ເປັນນ້ອງເປັນລູກເພິ່ນ ກະຮູ້ສຶກວ່າລຸກໄດ້ໄຂ້ຫາຍ ພີ່ນ້ອງເອີຍ ລຸກກິນເຂົ້າກິນນ້ຳໄດ້ສະດວກສຳບາຍ ແລ້ວກະເລີຍວ່າມາຮອດມື້ນີ້ເນາະ ເພິ່ນກະໄດ້ມາແກ້ບະ ພີ່ນ້ອງເອີຍ ບະຮີດບະຄອງຫັ້ນແຫຼະ ພີ່ນ້ອງເອີຍ ມາແກ້ບະແກ້ບົນ ຮີດຄອງ ຄອງເຮືອນຄອງຊານ ຄອງເກົ່າຄອງຫຼັງ ແຕ່ໂບລານໂບລານພຸ້ນແຫຼະ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ໄປເບິ່ງໄປຊົມພາບບັນຍາກາດເນາະ ກ່ອນຊິໄປເບິ່ງໄປຊົມພາບບັນຍາກາດ ພີ່ນ້ອງເອີຍ ກະຢ່າລືມກົດໄລກົດແຊເນາະ ກົດຕິດຕາມຊ່ອງສາວໜູນາແຟມິລີ ພີ່ນ້ອງເອີຍ ເພື່ອເປັນກຳລັງແຮງຈິດແຮງໃຈເນາະ ໃນການນຳສາລະເນື້ອຫາ ນຳເອົາຄລິບໃໝ່ໆມາຝາກມາຕ້ອນພີ່ໆນ້ອງໆເຮົາເນາະ ເພື່ອບໍ່ພາດໃນການຮັບຊົມຮັບຟັງຄລິບໃໝ່ໆຂອງສາວໜູນາເນາະ ພີ່ໆນ້ອງໆເຮົາ ຈັ່ງໃດກໍຝາກໄວ້ໃນອ້ອມອົກອ້ອມໃຈແຟນໆແດ່ເດີ ພີ່ໆນ້ອງໆເຮົາ ເບິດສູ່ໝ່ອງສູ່ບ່ອນເນາະ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າພີ່ນ້ອງທາງຕ່າງປະເທດ ພີ່ນ້ອງເອີຍ ພິເສດສຸດກະຜູ້ໃຫຍ່ໃຈບຸນເພິ່ນເນາະ ຢູ່ທາງ USA ມື້ນີ້ກໍເປັນມື້ສັນວັນດີແດ່ ພີ່ນ້ອງເອີຍ ມື້ນີ້ໄດ້ນຳເອົາວັດທະນະທຳຮີດເກົ່າຄອງຫຼັງ ແຕ່ດຶກດຳບັນປູ່ຍ່າຕາຍາຍເນາະ ໄດ້ມາເຜີຍແຜ່ໃຫ້ພີ່ໆນ້ອງໆ ໃຫ້ລຸງປ້າອາວອາ ຢູ່ທຸກໝ່ອງທຸກບ່ອນ ໄດ້ຮັບເບິ່ງຮັບຊົມພາບບັນຍາກາດ ພີ່ນ້ອງເອີຍ ພິທີການແກ້ບະຮີດບະຄອງນີ້ແຫຼະ ພີ່ນ້ອງເອີຍ ຮີດເກົ່າຄອງຫຼັງແຕ່ປູ່ຍ່າຕາຍາຍພຸ້ນແຫຼະ ສາວໜູນາກະເວົ້າບໍ່ຄ່ອຍຖະໜັດປານໃດ ພີ່ນ້ອງເອີຍ ຈັ່ງໃດກະກາບຂໍໂທດຂໍອະໄພພີ່ໆນ້ອງໆເບິດສູ່ຜູ້ສູ່ຄົນເດີ ຜິດພາດປະການໃດກະ ໄປພີ່ນ້ອງເອີຍ ໄປເບິ່ງໄປຊົມພາບບັນຍາກາດກັນເລີຍ ພີ່ນ້ອງເຮົາ ປາໂທ້ ພີ່ນ້ອງເອີຍ ເຫຼົ້າໄຫໄກ່ໂຕເນາະ. ເຫຼົ້າໄຫໄກ່ໂຕ ຮີດຄອງປະເພນີລາວເດ້. ຮີດເກົ່າຄອງຫຼັງເນາະ. ອັນຊິເຮັດຈັ່ງໃດອັນນີ້ ຊິຄອບບໍ່ ຫຼືວ່າແນວໃດ? ຄອບບະ ເຈັບເປັນມັນເຊົາມັນຄະແນ ແລ້ວກໍຄອບເພິ່ນແກ້ລ້ຽງເພິ່ນ ບໍ່ໃຫ້ເພິ່ນຖາມ. ໂດຍ ໂດຍ. ເພິ່ນຖ້າບໍ່ຄອບເພິ່ນກໍຊິຄອງ. ໂດຍ ໂດຍ. ອັນກ່ອນທີ່ວ່າເຮົາຊິໄປຂອບບະຂອບບົນເພິ່ນນີ້ ເຮົາໄດ້ບາດໄວ້ຈັກມື້ແລ້ວເນາະ ຈັ່ງໄດ້ແກ້ບະແກ້ບົນເພິ່ນ? ປົກກະຕິກໍ 3 ວັນ ມັນຊ່ວງມັນເຊົາເຫັນຜົນແລ້ວກໍແກ້ແຫຼະ ວັນທີສາມກໍແກ້. ໂອ້ ແຕ່ເຮົາບໍ່ທັນກໍມື້ນີ້ກໍຊິແມ່ນວັນທີສີ່ແລ້ວຈ້ະ. ໂດຍ ໂດຍ ໂດຍ. ໂອ້ ຈັ່ງຊັ້ນເນາະ. ຖືວ່າເຮົາຄອບແລ້ວເນາະ. ຫຼັງຈາກທີ່ວ່າເຮົາຄອບຮີດຄອບຄອງແລ້ວລຽບຮ້ອຍແລ້ວ ອາການທີ່ວ່າຜູ້ເຈັບເນາະ ເພິ່ນ ຊ່ວງເພິ່ນເຊົາມາມື້ນີ້ກໍເລີຍວ່າມາລ້ຽງເພິ່ນເນາະ ລ້ຽງປູ່ຍ່າຕາຍາຍເນາະ ຖ້າຊິໃຫ້ເວົ້າຈັ່ງໜຶ່ງກັນເນາະ. ແມ່ນ. ຕາມ ຮີດຄອງປະເພນີເຄີຍເຊື່ອເຄີຍຖືເດ້. ໂດຍ ໂດຍ ໂດຍ. ໄປເອີ້ນເຖົ້າໄປ ເອີ້ນເຖົ້າເປີໄປ. ມີເຈົ້າຮີດເຈົ້າຄອງນຳໄດ໋ນີ້ເນາະ. ມີ. ພວກລາວເຖົ້າແກ່ເດ້. ໂອ້ ເນາະ ຖືຮີດຖືຄອງມາ. ໄປພີ່ນ້ອງເອີຍ ໄປເບິ່ງວິທີການທີ່ວ່າ ວິທີເພິ່ນຄອບຮີດຄອບຄອງພີ່ນ້ອງເອີຍ ທີ່ໝູ່ບ້ານເຂດລາວໃຕ້ພີ່ນ້ອງເອີຍ ເພິ່ນຄອບຮີດຄອບຄອງ ຮີດເກົ່າຄອງຫຼັງ ເພິ່ນວ່າທີ່ວ່າເຄີຍຖືກັນມາເນາະ ແຕ່ດຶກດຳບັນພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກະເປັນມື້ພິເສດສຸດພີ່ນ້ອງເອີຍ ທີ່ວ່າເພິ່ນໄດ້ແຕ່ງພາປະໄວ້ພີ່ນ້ອງເອີຍ ແຕ່ງພາປະ ມາຄອບຮີດຄອບຄອງ ບອກກ່າວປ່າວເພິ່ນຜູ້ລຸ້ນເກົ່າລຸ້ນຫຼັງພຸ້ນແຫຼະພີ່ນ້ອງເອີຍ ລຸ້ນປູ່ຍ່າຕາຍາຍພຸ້ນແຫຼະ ມີເຫຼົ້າໄຫໄກ່ໂຕພີ່ນ້ອງເອີຍ ຕິບເຂົ້າຕິບນ້ຳນີ້ແຫຼະພີ່ນ້ອງເອີຍ ຂັນຫ້ານຳເນາະ ກຳໝາກກອກຢາພີ່ນ້ອງເອີຍ ເຄື່ອງເພິ່ນຄອບຮີດຄອບຄອງກະບໍ່ມີຫຍັງຫຼວງຫຍັງຫຼາຍພີ່ນ້ອງເອີຍ ເຂດໃຕ້ຂອງລາວເຮົາພີ່ນ້ອງເອີຍ ມື້ນີ້ເນາະ ເປັນມື້ພິເສດພີ່ນ້ອງເອີຍ ຍັງຖ້າເຈົ້າພາບເພິ່ນພີ່ນ້ອງເອີຍ ຍັງຖ້າເຈົ້າຮີດເຈົ້າຄອງເພິ່ນ ເພິ່ນຍັງໄປເອົາກັນມາຢູ່ພີ່ນ້ອງເອີຍ ຕົກເອົາລະຫວ່າງພໍດີ 6 ໂມງເຊົ້າພີ່ນ້ອງເອີຍ ຄອບຮີດຄອບຄອງ ເຮົາກະຄອບຍາມເຊົ້າເອົາເພິ່ນວ່າເນາະ ເພາະວ່າເຮົາມາບະມາບົນໄວ້ຫັ້ນ ຊ່ວງທີ່ວ່າເຮົາບະເຮົາບົນຍາມໃດກໍໄດ້ພີ່ນ້ອງເອີຍ ບໍ່ວ່າຊິເປັນຊ່ວງຍາມແລງ ຫຼືວ່າຍາມເຊົ້າເນາະ ກະເພິ່ນບະເພິ່ນບົນໄດ້ພີ່ນ້ອງເອີຍ ແຕ່ວ່າບັດມາແກ້ນີ້ຕ້ອງໄດ້ແກ້ຍາມເຊົ້າເດ້ພີ່ນ້ອງເອີຍ ແກ້ບະນີ້ທຸກໆຄັ້ງທີ່ວ່າເຮົາມາບະນີ້ຕ້ອງແມ່ນສຳພາດເຈົ້າຮີດເພິ່ນພີ່ນ້ອງເອີຍ ເປັນແມ່ຍ່າແມ່ຍິງພີ່ນ້ອງເອີຍ ຜູ້ເກົ່າຜູ້ຫຼັງເພິ່ນ ເລົ່າຄືນປະຫວັດໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຟັງນຳເດີ ພີ່ໆນ້ອງໆເອີຍ. ອັນນີ້ 12 ຂອງ 14 ຂອງໄທ ພະພຸດກໍວ່າແມ່ນ ຜີກໍວ່າແມ່ນ ດັ່ງຂອງເດີມຂອງເຮົາແຫຼະ ຄັນເຈັບດາພາໄຂ້ດຶກດື່ນທ່ຽງຄືນກໍແມ່ນບາໄດ້ ມັນແກ້ນີ້ແກ້ຕອນເຊົ້າ ໂດຍ ຕອນແລງແກ້ບໍ່ໄດ້ ໂດຍ ຊັ້ນແຫຼະ. ບັດນີ້ຫັ້ນ ຄັນຖ້າວ່າມັນລຸກໄດ້ໄຂ້ຫາຍໄດ້ຈັ່ງແກ້ໄດ້ ຄັນບໍ່ລຸກໄດ້ໄຂ້ຫາຍກໍບໍ່ເປັນແກ້ໄດ້ໂຕນີ້ໄດ້. ອໍ ລຸກບໍ່ໄດ້ໄຂ້ບໍ່ຫາຍກໍບໍ່ແກ້. ໂດຍ ໂດຍ. ບໍ່ແມ່ນວ່າຊິວ່າດີກໍແກ້ ບໍ່ດີກໍແກ້ບໍ່ໄດ້ ອັນນັ້ນຫັ້ນ ຄັນວ່າພາຍພຸດນີ້ ແກ້ແນວນັ້ນ ໂດຍ ດີກໍແກ້ ໂດຍ ບໍ່ດີກໍແກ້ ຄັນວ່າພາຍຜີນີ້ ຄັນບໍ່ດີບໍ່ແກ້ ຊັ້ນນະ. ໂດຍ ໂດຍ ໂດຍ. ຫັ້ນແຫຼະ 12 ຂອງ 14 ຂອງເຮົາແນວນັ້ນ ລັດຖະປະເພນີຂອງຜີຂອງເຮົາຢ່າງນັ້ນ ຄືສາສະໜາຂອງເຮົາຈັ່ງຊັ້ນແລ້ວ. ໂດຍ ໂດຍ. ໂຊກດີ. ໂດຍ ໂດຍ ຂອບໃຈຫຼາຍເດີເນາະ. ສະພາອີກ ເຈົ້າຮີດເຈົ້າຄອງເຮົານີ້ຈັກຄົນເນາະ? ມີທັງຜູ້ຍິງ ຜູ້ຍິງຜູ້ຊາຍເນາະ. ຊາຍໜຶ່ງ. ຍິງສາມ ຊາຍໜຶ່ງ ພີ່ນ້ອງເອີຍ ຍ່າງສາມຂາ ຍ່າງສາມຂາ ເພິ່ນວ່າຊ່ວງນີ້ເນາະ ພິທີຄອບຮີດຄອບຄອງ ພີ່ນ້ອງເອີຍ ບະເນາະ ແກ້ບະ ບະທີ່ວ່າເພິ່ນໄດ້ແກ້ ເພິ່ນໄດ້ບະໄປໃນງວດກ່ອນ ພີ່ນ້ອງເອີຍ ທີ່ວ່າເຈົ້າພາບເຈົ້າເຮືອນເພິ່ນບໍ່ສຳບາຍ ພີ່ນ້ອງເອີຍ ເປັນເຈັບເປັນໄຂ້ນີ້ແຫຼະ ພີ່ນ້ອງເອີຍ ໄປປິ່ນໄປປົວນຳມົດນຳໝໍທາງໃດກໍບໍ່ຊ່ວງບໍ່ເຊົາ ເຂົ້າໂຮງໝໍກໍບໍ່ຊ່ວງບໍ່ເຊົາ ພີ່ນ້ອງເອີຍ. ມາເດີ ມາເດີ ພີ່ນ້ອງເອີຍ ຕານາຍກໍໄດ້ ນັ້ນເຈົ້າໄດ້ ພໍ່ແມ່ເຕັມສອນ ເຖົ້າເບັນ ແມ່ເຖົ້າຊິນ ພໍ່ເຖົ້າຊິນມາ ແມ່ເຖົ້າປ້ອມ ແລ້ວກໍສະຫວັນສະຖາ ເຈົ້າສອຍບໍ່ຊີ ມາກິນມາຢາກ ແກ້ບໍ່ດອນ ເຫຼົ້າແກ້ວໜຶ່ງ ຕີນເຈົ້າ ຕີນມັນມື້ເຈົ້າໄດ້ ບະໜອງໄຂ່ຫັ້ນ ໂປະໄຂ່ ບະໂປະໄຂ່ຫັ້ນ ປີວ່າແລ້ວດີໝົດເດ້ ຫາຍແລ້ວດຽວນີ້ເນາະ. ແມ່ນຊິໄດ້ຕວດໄດ້ລວກໄດ້ເວົ້າໄກ່ຕົວໜຶ່ງ ປູນຕີນປູນມື ຊ່ວງມັນເຊົ້າ ມັນເຊົ້າແລ້ວກໍຮູ້ໄດ້ໄຂ້ຫາຍ ກໍເຫັນບຸນເຫັນຄຸນແລ້ວ ດຽວນີ້ພໍ່ແມ່ນັບໜ້າຖືຕາຖືຕົວ ຊ່ວງມັນເຊົ້າຕະຫຼອດໄປ ມາກິນມາຢາກ ໄດ້ມາຮັບມາເອົາໄກ່ ສິ້ນພື້ນແພວ່າ ໄກ່ໂຕໜຶ່ງ ເຫຼົ້າແກ້ວໜຶ່ງ ເຂົ້າຕິບໜຶ່ງ ຢາກໍ ຢາສອງກອກ ໝາກສອງກອກ ມາກິນ ມາຮັບມາຮອງເອົາເດີ ໃຫ້ມັນແລ້ວທົ່ວບົວດີໄດ໋ ຈັກໜ້ອຍວ່າບໍ່ແລ້ວ ຖາມວ່າບໍ່ແລ້ວ ຈັກໜ້ອຍວ່າບໍ່ຍັງ ຊັ້ນຈັ່ງຊີ້ອີກ ບໍ່ໃຫ້ໄດ໋ ບໍ່ໃຫ້ປາກ ບໍ່ໃຫ້ຖາມອີກ ຖາມຕໍ່ໄປອີກ ບໍ່ພໍເບິດແລ້ວ ບໍ່ພໍ ຜູ້ຢູ່ໃກ້ ຜົວຂ້ອຍກໍໄປເຮັດວຽກ ລະຍ້າຍໄປຍ້າຍມາ ບໍ່ໄດ້ທ່ຽວເມືອທ່າແຕງ ລົງສວນຢາງອີກ ມັນໂດ່ງມັນດັງແດ່ ພວກນັ້ນຫັ້ນ ພໍໄດ້ເງິນໄດ້ທອງ ກໍຍ້າຍຢູ່ຄົງ ຈັ່ງຄົງຮັກສາ ໄປມາຫາສູ່ຢູ່ ແຕ່ໃຜກໍຄຸມວຽກຄຸມງານໃຜມັນ ແມ່ນຊິໄດ້ປະໄດ້ຖາມ ໄດ້ຄຽດໄດ້ຫາຍກັນ ໄປຮຽນກໍຄືກັນແຫຼະ ຢູ່ໃກ້ເມືອງໄທເມືອງລາວ ຈະໃຫ້ເບິ່ງໃຫ້ແຍງ ໃຫ້ຄຸ້ມໃຫ້ຄອງມັນທຸກຜູ້ທຸກຄົນເລີຍ ຕີນມືເຂົາໄປມາປາກ ແລ້ວ ເຂົາໄປຫຼິ້ນໄປທ່ຽວ ຫຼິ້ນຫັ້ນຫຼິ້ນນີ້ ບໍ່ໃຫ້ປາກບໍ່ໃຫ້ຖາມ ພະຍາຍາມຢູ່ກອບພາລາ ລາວກໍມີແຕ່ວຽກເມືອງແຂວງແຕ່ງ ເຂົາຫຼິ້ນເຂົາທ່ຽວປົກກະຕິຂອງໄວລຸ້ນ ບໍ່ແມ່ນຊິປາກນ້ອຍກໍປາກຫຼາຍກໍທ້ວງ ບໍ່ໄດ້ ເອົາເມືອກິນ ເມືອໃຊ້ ສິ່ງໃດມັນຜິດມັນພາດ ມັນບໍ່ຖືກບໍ່ຕ້ອງ ພວກຂ້ອຍຜູ້ເປັນມະນຸດມະນາຊິເຮັດເອງ ບອກເອງ ສອນເອງ ບອກເອງ ບອກເອງນີ້ແຫຼະ ຈາກມືຈາກຕີນ ນ້ອຍເຈັບຫຼາຍເປັນ ນ້ອຍປາກຫຼາຍຖາມ ອາຍໝູ່ນະ ຫຼາຍກໍບໍ່ດີ ເບິ່ງແຍງແດ່ຄັກແນ່ຫັ້ນແຫຼະເວີຍ ບໍ່ໃຫ້ເຈັບບໍ່ໃຫ້ໄຂ້ໃຫ້ລູກຫຼານເທົ່ານັ້ນແຫຼະເນາະ ຕະຫຼອດປອດໄພ ເຂົາໄປເຂົາມາ ໄປທາງໃດມາໃສກໍໄດ້ ຍາຍເຫຼົ້າໄກ່ນ້ຳຫັ້ນນັ້ນ ໄປບອກໃຫ້ພໍ່ໄດ້ແລ້ວ ກໍບໍ່ມີແລ້ວ ບັດນີ້ບໍ່ມີຈອກແລ້ວ ແບບສະໄໝໃໝ່ເນາະ ຍົກແກ້ວໂລດ ເພິ່ນກິນເຫຼົ້າຫຼາຍນີ້ເນາະ ອ້າວ ສາມສີ່ຄົນເດີ ກິນໃຫ້ມັນອີ່ມມັນເຕັມ ບໍ່ໃຫ້ນ້ອງໆຂອງຂ້າໄດ້ລ້ຽງ ແລ້ວຕົວບົວດີແລ້ວເວີຍ ບັດນີ້ແລ້ວແລ້ວໄດ໋ ບັດນີ້ໄດ໋ ໄປຜູກແຂນເດີ ຂຶ້ນໂລດ ເອົ້າ ເຂົ້າສານຈວດສາມບາດກໍ ໂອ້ຍ ຍັງໄປເອົາຜ້າຜູກແຂນອີກຕິ ລົງເອົາຜ້າຜູກແຂນບໍ່? ຜູກແຂນເຮົາບໍ່ ເພິ່ນເສຍ ມື້ເຮົາມັດ ເຮົາມັດ ມື້ເຮົາບະ ໂອ້ ເຮົາບົດມື້ນັ້ນ ຄວາມສັດຈະສັດຈັງຂອງເຮົາ ເຮົາຕ້ອງແກ່ເອົາຜ້າຜູກແຂນມາປະໄວ້ ຖືວ່າມື້ທີ່ວ່າເຮົາບະຄັ້ງທຳອິດນີ້ ເຮົາຕ້ອງໄດ້ຜູກແຂນນຳເນາະ ຜູກແຂນ ຜູກແຂນເອີ້ນຂວັນເນາະ ຜ້າຜູກແຂນ ບໍ່ແມ່ນເອີ້ນຂວັນ ແລະ ຜ້າຜູກແຂນ ຜູກແຂນສັນຈະສັນຈັງ ໂອ້ ແບບຄຳ ແມ່ນ ຄຳມັດຈຳເນາະ ຄວາມມັດຈຳ ເອົາຜ້າເປັນສັນຍະລັກເນາະ ນີ້ລະຄືຈັ່ງຊີ້ນີ້ ເຮົາແກະອອກ ຄວາມມັດຈຳມາສົ່ງເພິ່ນຄືນ ໂອ້ ຈັ່ງຊັ້ນບໍ່ ຜ້າຊ່ອງເສັ້ນ ແນວນັ້ນແຫຼະ ນີ້ຜ້າ ສົ່ງເພິ່ນຄືນໂລດ ຄວາມສັດຈະສັດຈັງ ຜ້າຜູກແຂນ ເປັນຈັ່ງໃດ ຜູ້ນີ້ບໍ່ ຜູ້ບໍ່ສຳບາຍຫັ້ນ ແລ້ວ ຖືວ່າສອງຄົນເນາະ ທີມງານລູກເຕົ້າລູກຫຼານໃນເຮືອນໃນຊານບໍ່ສຳບາຍ ພີ່ນ້ອງເອີຍ ມັນແລ້ວຕົວບົວດີໄດ໋ ໄປນຳນ້ອງຂອງຂ້າໄວ້ ເວົ້າຈັ່ງຊັ້ນຈັ່ງຊີ້ອີກໄດ໋ ໃຫ້ເບິ່ງໃຫ້ແຍງຕະຫຼອດ ເພາະວ່າທີ່ໄດ້ໃກ້ ຊິຮອດຫັ້ນແລ້ວ ຊຸ່ມເຢັນໝົດ ເຈົ້າຜູ້ຢູ່ພຸ້ນກໍຊຸ່ມເຢັນ ບໍ່ກໍຜູ້ຢູ່ນີ້ກໍໃຫ້ຊຸ່ມເຢັນນຳກັນໝົດ ຊິໄດ້ເສຍໄດ໋ ຂ້ອຍຕ້ອງໄປ 8000 ບໍ່ຫຼາຍດອກ ໃຫ້ຊ່ວງໃຫ້ເຊົາບັດນີ້ ບໍ່ຄອກ ແລ້ວກະຢູ່ດີມີແຮງ ເຮັດວຽກເຮັດງານຄືເກົ່າຄືຫຼັງໄດ໋ ຖືວ່າສຳເລັດເສັດສິ້ນເນາະ ພິທີແກ້ບະແກ້ບົນເນາະ ຂອບຮີດຂອບຄອງ ພີ່ນ້ອງເອີຍ ທີ່ໝູ່ບ້ານເຂດລາວໃຕ້ ພີ່ນ້ອງເອີຍ ຈັ່ງໃດກໍກາບຂອບອົກຂອບໃຈເດີ ຜູ້ໃຫຍ່ໃຈບຸນ ແລະ FC ເບິດສູ່ໝ່ອງສູ່ບ່ອນເນາະ ທີ່ເຂົ້າມາເປັນກຳລັງຈິດກຳລັງໃຈໃຫ້ສາວໂດນາ ພີ່ນ້ອງເອີຍ ຂໍໃຫ້ທຸກຄົນເນາະ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ພີ່ນ້ອງເອີຍ ນອນຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນ ພີ່ນ້ອງເອີຍ ໄປມາທາງໃດກໍໃຫ້ແຄ້ວຄາດປອດໄພເດີ ພີ່ໆນ້ອງໆ ເບິດສູ່ຜູ້ສູ່ຄົນເນາະ ໄປພີ່ນ້ອງ ຄລິບນີ້ກໍຊິໄດ້ຈົບພຽງສ່ຳນີ້ເດີ ພີ່ໆນ້ອງໆເຮົາ ພົບກັນໃໝ່ຄລິບຕໍ່ໄປ ພີ່ນ້ອງເອີຍ. ຍໍ.